ພິທີປະກາດຍົກລະດັບໂຮງຮຽນເຕັກນິກວິຊາຊີບແຂວງບໍລິຄຳໄຊ ຂຶ້ນເປັນວິທະຍາໄລເຕັກນິກວິຊາຊີບ ໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້ ຢູ່ທີ່ເດີ່ນໂຮງຮຽນແຫ່ງດັ່ງກ່າວ. ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີບັນດາຕາງໜ້າພະແນກການອ້ອມຂ້າງແຂວງ, ຫົວໜ້າກົມ, ຮອງຫົວໜ້າກົມ, ກະຊວງສຶກສາທິການ ແລະ ກິລາ, ແຂກຖືກເຊີນທັງພາກລັດ ແລະ ເອກະຊົນ, ຕະຫຼອດຮອດຄູອາຈານ ແລະ ນ້ອງໆນັກຮຽນນັກສຶກສາເຂົ້າຮ່ວມ. ໂຮງຮຽນເຕັກນິກວິຊາຊີບແຂວງບໍລິຄຳໄຊ ຕັ້ງຢູ່ບ້ານຫ້ວຍຄູນ ເມືອງບໍລິຄັນ ແຂວງບໍລິຄຳໄຊ, ຫ່າງຈາກໃຈກາງຕົວເມືອງປາກຊັນ 12 ກິໂລແມັດ, ມີເນື້ອທີ່ທັງໝົດ 167,600 ກວ່າຕາແມັດ. ສ້າງຕັ້ງຂຶ້ນເມື່ອວັນທີ 25 ກັນຍາ 2002 ຕາມຂໍ້ຕົກລົງຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະບັບເລກທີ 1458. ປັດຈຸບັນມີຄູສອນທັງໝົດ 58 ຄົນ, ຍິງ 25 ຄົນ, ມີລະດັບການສຶກສາປະລິນຍາໂທ ຫົກຄົນ, ປະລິນຍາຕີ 30 ຄົນ, ຍິງ 15 ຄົນ, ຊັ້ນສູງ 19 ຄົນ, ຍິງເຈັດຄົນ, ຊັ້ນກາງສາມຄົນ, ຍິງສາມຄົນ, ມີນັກສຶກສາທັງໝົດ 748 ຄົນ, ຍິງ 305 ຄົນ. ໃນນັ້ນມີສາມັນວິຊາຊີບຄູ່ຂະໜານ 472 ຄົນ, ຍິງ 241 ຄົນ. ນັບແຕ່ສົກປີ 2020 ຫາ 2026 ເປັນຕົ້ນມາ, ພາຍໃນໂຮງຮຽນໄດ້ຈັດຕັ້ງປະຕິບັດຫຼັກສູດການຮຽນການສອນ ມີ 11 ສາຂາອາຊີບ ຄື ໜຶ່ງ ສ້ອມແປງເຄື່ອງຈັກລົດຍົນ, ສອງ ຊ່າງສ້ອມແປງຕົວຖັງ ແລະ ສີລົດຍົນ, ສາມ ສ້ອມແປງເຄື່ອງເຢັນ, ເຄື່ອງປັບອາກາດ, ສີ່ ປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ, ຫ້າ ຊ່າງກໍ່, ຊ່າງໂບກ, ຫົກ ຊ່າງເຟີນີເຈີ, ເຈັດ ການບັນຊີ, ແປດ ການລ້ຽງສັດນ້ຳ, ເກົ້າ ການລ້ຽງສັດປີກ, 10 ການປູກພືດເສດຖະກິດ, 11 ການປູກໄມ້ໃຫ້ໝາກ. ລວມທັງນັກສຶກສາທີ່ເຂົ້າຮຽນ ແລະ ຈົບຈາກວິທະຍາໄລແຕ່ປີ 2002 ຫາ 2026 ມີຈຳນວນທັງໝົດ 9,300 ກວ່າຄົນ, ຍິງ 4,100 ກວ່າຄົນ. ນອກຈາກນີ້, ໂຮງຮຽນແຫ່ງດັ່ງກ່າວໄດ້ມີການຮ່ວມມືດ້ານວິຊາການ MOU ກັບພາກລັດສອງແຫ່ງ ແລະ ພາກເອກະຊົນ 42 ແຫ່ງ ແລະ ຮ່ວມມືກັບຕ່າງປະເທດ, ອົງການຈັດຕັ້ງສາກົນ, ເຊິ່ງການຮ່ວມມືແມ່ນກ່ຽວກັບການຈັດຝຶກອົບຮົມ, ການສ້າງຫຼັກສູດ, ການຈັດການຮຽນການສອນແບບຄວບຄູ່, ພ້ອມທັງສົ່ງນັກສຶກສາລົງຝຶກງານ, ຍົກລະດັບບຸກຄະລາກອນ, ການຊ່ວຍເຫຼືອດ້ານວິຊາການອື່ນໆ. ເຊິ່ງວິໄສທັດແຜນພັດທະນາວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ ປີ 2026 ຫາ 2030 ແມ່ນຈັດຕັ້ງປະຕິບັດພາຍໃຕ້ສະໂລແກນທີ່ວ່າ ຮຽນດີມີວິໄນ, ມຸ່ງຫວັງກ້າວໄກໃນອາຊີບ, ມຸ່ງໝັ້ນສ້າງກຳລັງແຮງງານໃຫ້ມີຄຸນນະພາບ, ມີທັກສະສີມືເປັນເລີດ ແລະ ສອດຄ່ອງກັບຕະຫຼາດແຮງງານ. ພ້ອມນີ້, ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານຂໍ້ຕົກລົງຂອງທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ສະບັບເລກທີ 5682 ວ່າດ້ວຍການຍົກລະດັບສະຖານະໂຮງຮຽນເຕັກນິກວິຊາຊີບແຂວງບໍລິຄຳໄຊ ຂຶ້ນເປັນວິທະຍາໄລເຕັກນິກວິຊາຊີບ, ໃຫ້ກຽດຂຶ້ນມອບຂໍ້ຕົກລົງໃນຄັ້ງນີ້ ໂດຍແມ່ນທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ໃຫ້ກຽດຂຶ້ນຮັບໂດຍແມ່ນທ່ານ ຄຳແຫວນ ປັນຍານຸວົງ ອຳນວຍການວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ຫຼັງຈາກນັ້ນ, ບັນດາຄະນະປະທານ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນຮ່ວມຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນການປະກາດຢັ້ງຢືນໃນການປະກາດຍົກລະດັບໂຮງຮຽນເຕັກນິກວິຊາຊີບຂຶ້ນເປັນວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊຂຶ້ນຢ່າງເປັນທາງການ.